ໃນອາທິດຜ່ານມານີ້ ຢູ່ທີ່ວັດສີບຸນເຮືອງ ບ້ານວຽງຄຳ ເມືອງປາກກະດິງ ແຂວງບໍລິຄຳໄຊ ໄດ້ມີພິທີປ່ອນໃຈພະ ແລະ ສົມໂພດພະທາດເຈດີວຽງຄຳ ປາລິສຸດໂທ ໜຶ່ງປາງ ໂດຍການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເຈົ້າເມືອງປາກກະດິງ, ຝ່າຍສົງໂດຍມີຍາທ່ານ ແສງເພັດ ເພັດນະຄອນສີ ປະທານອົງການພຸດທະສາສະໜາສຳພັນເມືອງປາກກະດິງ, ຍາພໍ່ເກສີ ປາລິສຸດໂທ ເຈົ້າອະທິການວັດ, ພ້ອມດ້ວຍການຈັດຕັ້ງບ້ານ ແລະ ປະຊາຊົນບ້ານວຽງຄຳ, ພ້ອມດ້ວຍພະສົງສາມະເນນ ຕະຫຼອດຮອດນັກທຸລະກິດ, ພໍ່ຄ້າຊາວຂາຍ, ຜູ້ທີ່ມີຄວາມເຫຼື້ອມໃສໃຈສັດທາເຂົ້າຮ່ວມຢ່າງພ້ອມພຽງ. ໃນພິທີນາຍບ້ານໄດ້ຜ່ານບົດສະຫຼຸບຫຍໍ້ໃນການສ້າງພະທາດເຈດີວຽງຄຳ ປາລິສຸດໂທ ໂດຍການເຫັນດີຂອງຍາພໍ່ເກສີ ປາລິສຸດໂທ ພ້ອມດ້ວຍພະພິກຂຸສົງສາມະເນນ ແລະ ອົງການຈັດຕັ້ງບ້ານ ຕະຫຼອດຮອດພໍ່ແມ່ປະຊາຊົນ, ນັກທຸລະກິດ, ພໍ່ຄ້າຊາວຂາຍບ້ານວຽງຄຳ. ການກໍ່ສ້າງມີຄວາມກວ້າງ 20 ຄູນ 20 ແມັດ, ຖານສູງ 2 ແມັດ, ຕີນທາດກວ້າງ 6.20 ແມັດ, ສູງ 19 ແມັດ. ໄດ້ເລີ່ມການກໍ່ສ້າງມາແຕ່ເດືອນພະຈິກ 2023 ຈົນມາຮອດເດືອນມັງກອນ 2025 ຈຶ່ງສຳເລັດ, ລວມມູນຄ່າການກໍ່ສ້າງທັງໝົດ 3 ຕື້ 295 ລ້ານກີບ, ເຊິ່ງໄດ້ມາຈາກກຳລັງສັດທາ, ກຳລັງແຮງອັນລວມບຸກຄົນ, ຊາວສາສະນິກະຊົນຜູ້ມີຈິດໃຈເຫຼື້ອມໃສທາງພຸດທະສາສະໜາ ຢູ່ທັງພາຍໃນ ແລະ ຕ່າງປະເທດ, ເຊິ່ງໃນການສົມໂພດພະທາດເຈດີວຽງຄຳ ປາລິສຸດໂທ ແມ່ນຈະໄດ້ດຳເນີນໄປຮອດຕອນເຊົ້າວັນທີ 12 ມີນາ 2025 ຈຶ່ງຈະປິດລົງ. ໂດຍລວມແລ້ວ, ການສ້າງພະທາດເຈດີວຽງຄຳ ປາລິສຸດໂທ ໃນຄັ້ງນີ້ກໍເພື່ອເປັນການບູລະນະພະພຸດທະສາສະໜາ, ວັດວາອາຮາມ, ເວົ້າລວມເວົ້າສະເພາະ ກໍແມ່ນຊາວບ້ານວຽງຄຳ ໃຫ້ມີຄວາມຮຸ່ງເຮືອງເຫຼືອງເຫຼື້ອມ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວພຸດສາສະໜາ, ເປັນບ່ອນສັກກາລະບູຊາຂອງຊາວພຸດທັງຫຼາຍ ແລະ ໃນພິທີຍັງໄດ້ມີການຕັດແຖບຜ້າລານຄອງ 9 ບາດ ເພື່ອເປັນການເປີດພິທີປ່ອນໃຈພະທາດເຈດີວຽງຄຳ ປາລິສຸດໂທ ຂຶ້ນຢ່າງເປັນທາງການ.